ເປັນໜຸ່ມລາວໜຸ່ມໄທກໍໄດ້ເນາະ. ໂດຍ. ແລ້ວເຈົ້າຊິໄປຢູ່ນຳເຂົາໄດ້ບໍ່ ຖ້າເກີດວ່າເຂົາຊິແຕ່ງເມືອເຮືອນເມືອຊານແນວນີ້? ບໍ່ໄດ້ເນາະ ມີແຕ່ວ່າຄັນທ່ຽວໄປທ່ຽວມາໄດ້ ໃຫ້ໄປຢູ່ເລີຍຢູ່ບໍ່ໄດ້ ເພາະວ່າພໍ່ກໍບໍ່ຄ່ອຍສະບາຍຢູ່ບ້ານ ເພາະວ່າພໍ່ລາວກໍປະຈຳຢູ່ນາ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍ. ເພີ່ມເຕີມມື້ນີ້ກໍພາພີ່ພານ້ອງເຮົາມາຮູ້ຈັກກັບອີກສາວໂສດຄົນໜຶ່ງເນາະ ຊຶ່ງເປັນສາວໂສດໜ້າໃໝ່ກໍແມ່ນພີ່ນ້ອງເອີຍເນາະ. ເຮົາບໍ່ເຄີຍໄປສຳພາດເພິ່ນຈັກເທື່ອນີ້ເນາະ ເປັນສາວໂສດໜ້າໃໝ່ເດີພີ່ນ້ອງເດີເນາະ. ສ່ວນວ່າຊິເປັນຜູ້ສາວ ຫຼືວ່າແມ່ຮ້າງແມ່ໝ້າຍ ເຮົາກໍຍັງບໍ່ຮູ້ເນາະ ອັນນີ້ກໍດີເນາະ. ດຽວຈັ່ງໄປສຳພາດ ແລ້ວກໍໄປທຳຄວາມຮູ້ຈັກ ໄປສອບຖາມກັນໄປພ້ອມໆກັນພີ່ນ້ອງເອີຍເນາະ. ແຕ່ວ່າສຳລັບຄົນນີ້ ຮັບຮອງໜ້າຈະຖືກອົກຖືກໃຈເນາະ ໜຸ່ມໆໂສດຫຼາຍຄູ່ຫຼາຍຄົນຫັ້ນແຫຼະເນາະ. ແຕ່ບໍ່ຮູ້ວ່າເພິ່ນຊິຈຳກັດອາຍຸບໍ່ ສຳລັບໜຸ່ມທີ່ທັກມາຈີບມາຄຸຍນີ້ນະເນາະ. ຕ້ອງໄປໂອ້ໄປລົມ ແລ້ວກໍໄປສອບຖາມເພິ່ນໄປພ້ອມໆກັນພີ່ນ້ອງເອີຍ. ຝາກກົດໄລກົດແຊກົດຕິດຕາມເນາະ. ສ່ວນວ່າຂໍ້ມູນການຕິດຕໍ່ ຂຶ້ນຢູ່ໃນໜ້າຈໍເດີ ທັກມາແອັດມາເນາະ. ເຮົາກໍຍິນດີທີ່ຈະເອົາຂໍ້ມູນຕິດຕໍ່ຂອງສາວໂສດຄົນນີ້ໃຫ້. ໄປພີ່ນ້ອງເອີຍ ບໍ່ຫຼາຍໃຫຍ່ຫ່າງ. ນີ້ແຫຼະພີ່ນ້ອງເອີຍ ໜ້າຕາຜູ້ສາວໂສດ. ອ້າວ ສະບາຍດີກ່ອນອື່ນກະ ສະບາຍດີ. ເປັນຈັ່ງໃດ ເຄີຍເຫັນຂ້ອຍຢູ່ບໍ່? ຂ້ອຍຖາມເຈົ້າ ເຄີຍເຫັນຢູ່ບໍ່? ຄິດວ່າ ເຄີຍເຫັນຢູ່ ເຄີຍເຫັນຢູ່ເນາະ. ໂດຍ. ປາດໂທ້ ພີ່ນ້ອງເອີຍ ບໍ່ແມ່ນຫຍັງປານຫຍັງໃດ ແດດໄລ່ເລີຍດຽວນີ້ນະ ຮ້ອນອຸ່ນໆຢູ່. ຄັ້ງແລກເນາະທີ່ໄດ້ເຂົ້າມາສຳພາດເພິ່ນ ແລ້ວກໍໄດ້ມາເຫັນໂຕເປັນໆ ພີ່ນ້ອງເອີຍ. ລາວກໍຜູ້ຈົບຜູ້ງາມຜູ້ໜຶ່ງເດີພີ່ນ້ອງເດີ. ອັນນີ້ຂ້ອຍຊິຫຍັບອອກໄປຂ້າງນອກເດີ ຂ້ອຍບໍ່ໄຫວເດ້ ຂ້ອຍຮ້ອນແດດ ບໍ່ໄຫວລະ. ເຈົ້ານັ່ງ ໄດ້ຍິນຢູ່ດອກ ຄັ້ງແລກພີ່ນ້ອງເອີຍ ແລ້ວກໍບໍ່ຄືໃຜອີກ. ອັນນີ້ໄລຍະທີ່ວ່າສຳພາດເພິ່ນກໍຊິຢູ່ໄກແດ່ຈັກໜ່ອຍ ແຕ່ວ່າຮັບຮອງສຽງ ຄຸນນະພາບສຽງນີ້ໃຊ້ໄດ້ເນາະ. ມັນແດດເດີ ເຮົາກໍເລີຍແບບເຂົ້າມາສຳພາດເພິ່ນໄກໆແດ່ຈັກໜ່ອຍພີ່ນ້ອງເອີຍເນາະ. ເຈົ້າຊື່ວ່າຈັ່ງໃດ? ຂໍອະນຸຍາດຖາມຊື່. ຊື່ນ້ອຍ. ນ້ອຍ. ໂດຍ. ຊື່ນ້ອຍເດ້ ຄົນຄືໂຕບັກໃຫຍ່ ວ່າຊື່ນ້ອຍ. ຕົງກັນຂ້າມ ຕົງກັນຂ້າມ. ຊື່ຂີ້ຕົວະເລີຍຄັນນີ້ເນາະ ຊື່ຂີ້ຕົວະເລີຍນີ້ ຄົນໂຕບັກໃຫຍ່ຊື່ນ້ອຍພີ່ນ້ອງເອີຍ. ສາວນ້ອຍ ປັດຈຸບັນອາຍຸຈັກປີສາວນ້ອຍ? 31. ໂອ້ 31 ເນາະ ເປັນຜູ້ສາວລຸ້ນໃຫຍ່ແລ້ວ. ເຄີຍມີຄອບຄົວແລ້ວບໍ່? ແມ່ນ ເຄີຍຜ່ານການແຕ່ງງານມາແລ້ວເທື່ອໜຶ່ງ. ເລີກໄປແຕ່ດົນແລ້ວບໍ່? ປະມານ 2 ປີປາຍ. 2 ປີປາຍ. ມີພະຍານຮັກນຳກັນຢູ່ບໍ່? ມີສອງຄົນ. ສອງຄົນແລ້ວ? ໂດຍ. ປາດໂທ້ ຜູ້ສາວລູກສອງຕົວຊັ້ນ. ນຶກວ່າແຕ່ວ່າໄດ້ມີລູກເດ້ພີ່ນ້ອງເອີຍ ເປັນຜູ້ສາວລູກສອງ. ເອົ້າ ລູກສອງຍັງແຈວ ບໍ່ວ່າກັນພີ່ນ້ອງເອີຍເນາະ. ຊື່ວ່າລູກສອງຍັງແຈວຊະ. ອັນນີ້ກໍດີ ໜ້າຈະຖືກໃຈໜຸ່ມໆຫຼາຍຄູ່ຫຼາຍຄົນ. ປັດຈຸບັນນີ້ໂສດບໍ່? ໂດຍ ໂສດ. ຈັກເປີເຊັນສາວນ້ອຍ? 100 ເປີເຊັນ. 100 ເປີເຊັນ. ບໍ່ມີຄົນທັກມາຈີບມາແຊວບໍ່? ກະມີຢູ່ ແຕ່ວ່າສ່ວນຫຼາຍມີແຕ່ເດັກນ້ອຍ. ອ້າໂທ້ ບໍ່ແມ່ນມັກຜູ້ບ່າວລຸ້ນນ້ອຍບໍ່ຈັກ? ບໍ່. ເຂົາຮຽກວ່າມັກຜູ້ບ່າວລຸ້ນນ້ອງບໍ່ຈັກ. ສ່ວນຫຼາຍມີແຕ່ເດັກນ້ອຍເນາະ. ແມ່ນ. ເດັກນ້ອຍເຂົາຊິມາຮັບພາລະນຳເຈົ້າໄຫວຕິສາວ? ຄິດວ່າບໍ່ໄຫວ ກໍເລີຍບໍ່ມັກບ່າວລຸ້ນນ້ອຍ ມັກແບບ 30-40 ຂຶ້ນໄປ. ໂດຍ ອັນນີ້ຂ້ອຍຂໍອອກຄຳຄິດຄຳເຫັນເນາະ ເພາະວ່າເດັກນ້ອຍເຂົາມາຮັບພາລະນຳເຈົ້າບໍ່ໄຫວດອກ. ແມ່ນ. ມີແຕ່ເຂົາຊິມາສ້າງພາລະໃຫ້ເຈົ້າເພີ່ມ. ແມ່ນ ໆ. ອີ່ຫຼີເດ້ພີ່ນ້ອງເອີຍເນາະ ເພາະວ່າລາວກໍ 31 ແລ້ວນະ ຄືເຈົ້ານີ້ຕ້ອງເອົາຫຼັກ 40 ຂຶ້ນເມືອພຸ້ນ. ແມ່ນ. ຄົນແບບວ່າຊິມາຊ່ອຍເຮັດຊ່ອຍສ້າງ ຫຼືວ່າມາຮັບພາລະ ແມ່ນ ຂອງເຮົາໄດ້ ປະມານນັ້ນ. ຄືມື້ນີ້ເປີດໃຈເນາະ ເປີດໃຈຄຸຍເນາະ. ໂດຍ. ຊິເລືອກຢູ່ບໍ່ ຊິເປັນໜຸ່ມລາວໜຸ່ມໄທກໍ ຫຼືວ່າບໍ່ເລືອກ? ກໍບໍ່ໄດ້ເລືອກເນາະ ໜຸ່ມໃດກໍໄດ້ ແຕ່ຂໍແຕ່ແບບມີອາຊີບການງານ ແບບພ້ອມທີ່ຈະພາເຮົາຫາແບບສ້າງຫັ້ນນະ. ໂດຍ. ເພາະວ່າເຮົາກໍມີພາລະຫຼາຍ. ໂດຍໆ. ຈົ້າແບກຮັບພາລະຫຍັງແດ່ດຽວນີ້ສາວນ້ອຍ? ກະລ້ຽງລູກ ລ້ຽງພໍ່ ລ້ຽງແມ່ ພາລະກະຢູ່ນຳເຮົາຜູ້ດຽວ ເພາະວ່າມັນບໍ່ມີໃຜເດ້ຢູ່ເຮືອນ ໂດຍ ມີແຕ່ເຮົາຜູ້ດຽວເນາະ ໂດຍ. ລ້ຽງລູກສອງຄົນ ພໍ່ແມ່ອີກ ຫຼານອີກຜູ້ໜຶ່ງ ຫຼານອີກຜູ້ໜຶ່ງ ໂດຍ. ອ້າຍນຳ ອ້າຍກະຜູ້ໜຶ່ງ ມີອ້າຍອີກຜູ້ໜຶ່ງ. ແມ່ນ. ໂອ້ຍ ພີ່ນ້ອງເອີຍ ໜັກໜາສາຫັດເລີຍ ຍອມຮັບພາລະ ຂ້ອຍວ່າມັນຊິແບບເກີນກຳລັງທີ່ເຈົ້າຊິແບກຮັບເດ້ ແຕ່ກໍຍອມຮັບເນາະ ເຈົ້າເກັ່ງ ເກັ່ງກໍຄືວ່າສູ້ມາໄດ້ ລ້ຽງມາໄດ້ ຈົນໄດ້ ຈົນມາຢູ່ມາໄດ້ຈົນເຖິງທຸກມື້ ເປັນຜູ້ຍິງທີ່ວ່າເກັ່ງຄົນໜຶ່ງ. ຫາເງິນຫາຄຳແນວໃດ ຂໍອະນຸຍາດຖາມ? ກໍໄປຂາຍເຄື່ອງຊ່ອຍນ້າສາວຢູ່ຕະຫຼາດແລງເຊໂນ. ລາວຂາຍອາຫານຕາມສັ່ງ. ໂດຍ ໂດຍ. ໂອ້ ໄປຂາຍອາຫານຕາມສັ່ງເນາະ. ໂດຍ. ດຽວຈັກມື້ຊິລອງໄປສັ່ງກິນລອງເບິ່ງ. ໄດ້ ໄດ້. ວ່າຊິໄປອຸດໜູນ. ໄດ້ ໄດ້. ໄປອຸດໜູນເບິ່ງຈັກມື້ພີ່ນ້ອງເອີຍ. ໂດຍ. ມີຜູ້ຊາຍໃນສະເປັກຢູ່ບໍ່ສາວນ້ອຍ? ບໍ່ມີຕາຍໂຕ. ບໍ່ມີເນາະ? ບໍ່ມີ. ລາວບໍ່ມີຜູ້ຊາຍໃນສະເປັກ ຂໍພຽງແຕ່ວ່າເປັນຄົນດີ ແລ້ວກໍຈິງຈັງຈິງໃຈ. ແມ່ນ ຕ້ອງການແບບຜູ້ໃຫຍ່ແດ່ໜ້ອຍໜຶ່ງ. ໂດຍ ສາມາດທີ່ຈະດູແລລາວໄດ້. ແມ່ນ. ລາວບໍ່ໄດ້ເລືອກ ບໍ່ໄດ້ຕິ ບໍ່ຕິເຂົ້າເປືອກ ບໍ່ເລືອກເຂົ້າສານ ຟັງເວົ້າເນາະ. ໂດຍ. ຂໍພຽງແຕ່ວ່າຊິດູແລເຈົ້າໄດ້ ແລ້ວກໍແຂງແຮງ ເອົາງ່າຍໆ. ແມ່ນໆ ກໍ ແຂງແຮງເນາະ. ຊັບພອດກັນແລະກັນນະ ຊ່ອຍກັນ ຊ່ອຍກັນຫາ ເອົາງ່າຍໆ ກໍແບບ ໂດຍ ແບບເພິ່ນກໍເຮັດວຽກ ເຮົາກໍເຮັດວຽກຊີ້ນະ. ສົມມຸດວ່າເຂົາລວຍນີ້ ມີເງິນມີຄຳແດ່ນີ້ ແຕ່ວ່າພິກົງພິການນີ້ ແຂນຂາດຂາກຸດນີ້ ເຈົ້າກໍຊິເອົາບໍ່? ບໍ່ໄຫວແລ້ວນີ້ນະ. ຢາກໄດ້ແບບວ່າ ກໍຊ່ອຍກັນຫານະ ໄປໄດ້ມາໄດ້ ກໍລວຍກໍ ຄັນແບບນັ້ນກໍບໍ່ເອົາເນາະ ຂໍແບບວ່າບໍ່ລວຍກໍຢ່າ ຂໍແຕ່ແບບຊ່ອຍກັນຫານະ. ໂດຍ ແບບນັ້ນກໍບໍ່ເອົາແຫຼະ ມັນຊິແນວໃດ ມັນຊິບໍ່ມີຄວາມສຸກເນາະ. ແມ່ນ ມັນກໍແຮ່ງຊິເພີ່ມພາລະໃຫ້ເຮົາອີກ. ແມ່ນໆ ຊິບໍ່ມີຄວາມສຸກພີ່ນ້ອງ. ແລະຂໍ້ມູນການຕິດຕໍ່ເຈົ້ານີ້ມີຫຍັງແດ່? ເຈົ້າສະດວກແຈ້ງຫຍັງແດ່ສາວນ້ອຍ? ກໍໜ້າຈະເປັນລາຍ. ລາຍບໍ່? ໂດຍ. ເຈົ້າຫຼິ້ນແຕ່ລາຍບໍ່? ຫຼິ້ນລາຍ ຫຼິ້ນເຟສ ສອງຢ່າງເນາະ. ໂດຍ. ເຟສກໍແຈ້ງໄດ້ບໍ່? ກະໄດ້ຢູ່. ໄດ້ເນາະ. ລູກໆໄປໃສຊະດຽວນີ້? ຢູ່ນານຳແມ່ເຖົ້າ. ອ້າຍໄປໂຮງຮຽນ ນ້ອງສາວຫຼ້າຍັງຢູ່ນຳແມ່ເຖົ້າ. ໂອ້ ນ້ອງສາວຫຼ້າຍັງບໍ່ໄດ້ຮຽນ? ຮຽນແລ້ວມັນໄປຮັບສົ່ງຍາກ ແບບວ່າອ້າຍປັ່ນລົດຖີບໄປຫັ້ນນະ. ໂອ້ ມັນແດດແດ່ ແລ້ວກໍເລີຍບໍ່ໄດ້ໄປ. ຮຽນແລ້ວໄປຮັບໄປສົ່ງຍາກ. ໂດຍ. ພີ່ນ້ອງເອີຍເນາະ ຫຍັບເຂົ້າມາອີກກ່ອນ. ອ້າຍນີ້ຮຽນຢູ່ຫ້ອງໃດລະ? ອ້າຍກົກເລີຍນີ້ຢູ່ ປ.5. ອໍ ອ້າຍຜູ້ທີສອງແມ່ນຢູ່ ປ.3. ຜູ້ຊາຍເບິດຕິລູກເຈົ້ານະ? ຜູ້ຫຼ້າຜູ້ຍິງ. ອໍ ເພາະວ່າຫຼານນີ້ຈະເປັນລູກກົກ ເພາະວ່າລ້ຽງຕັ້ງແຕ່ 3 ເດືອນ. ໂອ້ ໂອ້ ທີ່ເຈົ້າວ່າອ້າຍກົກຫັ້ນໃດ? ໂດຍ. ຄືຫຼານເນາະ? ໂດຍ. ອໍ ປ.5 ກັບ ປ.3 ລູກເຈົ້ານີ້ຢູ່ ປ.3. ໂດຍ. ຜູ້ຍິງເດ້ສະ ລູກຫຼ້າເດ້? ປ.1 ບໍ່? ເຂົ້າ ປ.ກຽມ ແຕ່ວ່າ ໂອ້ ຍັງຢູ່ ປີນີ້ລະຊິເອົາເຂົ້າ ວ່າປີນີ້ລະຊິເອົາເຂົ້າ ປ.1. ປີນີ້ຊິເອົາເຂົ້າ ປ.1 ພີ່ນ້ອງເອີຍ. ສາວນ້ອຍ ໂທດເດີ ເຈົ້າແບບບໍ່ໄດ້ມີໂລກປະຈຳໂຕຫຍັງບໍ່? ສຸຂະພາບແຂງແຮງດີບໍ່? ສຸຂະພາບກະເພິ່ງຜ່າຕັດມາໄດ້ປະມານເດືອນກວ່າໆ. ເປັນອີ່ຫຍັງ ເປັນອີ່ຫຍັງ? ຄໍອາມິດານ. ໂອ້ ແຕ່ວ່າມັນສ່ຽງແບບເປັນມາຫຼາຍປີແລ້ວ ມັນສ່ຽງແບບເປັນມະເຮັງ ແລ້ວໝໍໃຫ້ປາດ ແລ້ວກໍເລີຍປາດ. ປາດໃນໃສ? ປາດຢູ່ທາງໃນ. ເອົ້າ ແມ່ນຊະບໍ່? ໂດຍ ວາງຢາສະຫຼົບແລ້ວກໍປາດ. ເອົ້າ ຄືເປັນຕາຢ້ານແທ້ເວົ້າ. ໂອ້ຍ ປາດຢູ່ຂ້າງໃນວ່າຊັ້ນ. ໂດຍ. ເປັນກຳລັງໃຈໃຫ້ເນາະ ຂໍໃຫ້ວິດເຄາະວິດເຂັນຫັ້ນແຫຼະເນາະ. ໂດຍ. ໃຫ້ຢູ່ດີມີແຮງແຫຼະ ຕໍ່ໄປກໍດີ ພີ່ນ້ອງເອີຍ ໃຫ້ພົບພໍ້ແຕ່ຄົນດີໆຫັ້ນນະ ຄົນທີ່ວ່າຈິງຈັງຈິງໃຈ ແລ້ວກະສິ່ງສຳຄັນຄືຍອມຮັບໃນສິ່ງທີ່ເພິ່ນເປັນໄດ້ ແລ້ວກະພາລະຂອງເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ເຈົ້າພ້ອມສ່ຳໃດສາວນ້ອຍ ຊິສະຫຼະໂສດເລີຍບໍ່ ຖ້າເກີດວ່າມີຄົນທີ່ວ່າຮັບພາລະຂອງເຈົ້າໄດ້ຕົງນີ້ຫັ້ນນະ? ກະຖ້າສົມມຸດວ່າ ຊິຄຸຍກັນດົນບໍ່ ປະມານຈັກເດືອນ? ກະຊິແບບສຶກສາເບິ່ງໃຈກ່ອນ ໂດຍ ວ່ານິໄສໃຈຄໍເປັນແບບໃດຫັ້ນນະ. ປະມານຈັກເດືອນ? 5 ເດືອນຂຶ້ນໄປ. 5 ເດືອນຂຶ້ນໄປເນາະ. ໂດຍ. ເພາະວ່າຖ້າຮູ້ຈັກແລ້ວມາຄົບໂລດ ແຕ່ງໂລດ ເຮົາກໍຊິບໍ່ຮູ້ຈັກນິໄສກັນ ມັນຊິຜິດກັນໄປມື້ໜ້ານະ. ແມ່ນ ເຮົາຕ້ອງສຶກສາເບິ່ງໃຈກັນກ່ອນວ່ານິໄສເຂົ້າກັນໄດ້ບໍ່ ແມ່ນ ເຂົາຮັບແບບພາລະເຮົາໄດ້ບໍ່ ອີ່ຫຍັງປະມານນີ້. ຕາມຫຼັກມັນກໍຕ້ອງເປັນແນວນັ້ນ ຖ້າວ່າເຮົາຊິຄົບແລະແຕ່ງເລີຍນະ ມັນກໍຍັງຮູ້ໃຈກັນ ມັນຊິມາຮູ້ນຳຫຼັງແຫຼະ ຫ້ວຍ ມັນຊິບໍ່ເປັນຄອບຄົວເດ້ບາດນີ້. ແມ່ນ ມັນຊິແຕກກັນ ບໍ່ແມ່ນຫຍັງດອກ. ແມ່ນ ພໍມາຮູ້ນິໄສກັນທີຫຼັງເດ້ຊັ້ນ ຕ່າງຄົນຕ່າງໃຈຮ້ອນເດ້ ແບບເຫັນກັນແລ້ວກໍຮັກກັນແພງກັນແນວນີ້ ຢາກໄດ້ ຢາກຢູ່ນຳກັນໄວໆແນວນີ້ ພໍມາຢູ່ແລ້ວບັດມາຮູ້ນິໄສກັນນຳຫຼັງນະ. ແມ່ນໆໆ ປະມານນັ້ນພີ່ນ້ອງເອີຍ ບາງທີແບບເຈີແບບວ່າຄົນແບບວ່າໄວໄຟຄືກັນຫັ້ນນະ ກໍຕ້ອງຢາກແຕ່ງໄວໆຫັ້ນນະ. ສຶກສາເບິ່ງປະມານ 4-5 ເດືອນເນາະ. ໂດຍ ເປັນໜຸ່ມລາວໜຸ່ມໄທກໍໄດ້ເນາະ. ໂດຍ ແລ້ວເຈົ້າຊິໄປຢູ່ນຳເຂົາໄດ້ບໍ່ ຖ້າເກີດວ່າເຂົາຊິແຕ່ງເມືອເຮືອນເມືອຊານແນວນີ້? ບໍ່ໄດ້ເນາະ ມີແຕ່ວ່າຄັນທ່ຽວໄປທ່ຽວມາໄດ້ ໃຫ້ໄປຢູ່ເລີຍຢູ່ບໍ່ໄດ້ ເພາະວ່າພໍ່ກໍບໍ່ຄ່ອຍສະບາຍຢູ່ບ້ານ ເພາະວ່າພໍ່ລາວກໍປະຈຳຢູ່ນາ ແຕ່ວ່າຖ້າບໍ່ອາທິດໜຶ່ງລາວກໍເປັນຕະຫຼອດນະ ເພາະວ່າຕ້ອງແບບເອົາໝໍໄປສັກຢາໃຫ້ລາວຢູ່ຕະຫຼອດຢູ່ນາ. ໂອ້ ອັນນີ້ຄືພໍ່ແມ່ນີ້ຢູ່ນາເນາະ? ພໍ່ຢູ່ນາ ແຕ່ວ່າແມ່ນອນຢູ່ເຮືອນ ຄົນລະຫຼັງກັບເຮົາ. ອໍ ໂດຍໆໆ ອໍ ອ້າຍເຝົ້າພໍ່ຢູ່ນາ. ເພິ່ນກໍເຮັດນາຄືກັນບໍ່ ພໍ່ແມ່ກໍດີ? ເຮົາແຫຼະເຮັດ. ເຈົ້າກໍເຮັດ ພໍ່ກັບແມ່ບໍ່ໄດ້ເຮັດເລີຍ. ອໍ ເຈົ້າກໍກົ້ມໄດ້ຢູ່ບໍ່? ຜ່າຕັດມານີ້ກໍກົ້ມໄດ້ບໍ່? ໄດ້ ໄດ້. ກ້າເດ້ ຫຼົກໄດ້ຕິ? ໄດ້ ເພາະວ່າກໍຈ້າງເອົາ ຈ້າງເຂົາເຈົ້າຫຼົກກ້າແລ້ວດຳເອງຊີ້ນະ ເພາະວ່າມັນບໍ່ມີຄົນດຳເດ້ ເພາະວ່າ ໂດຍ ມັນມີແຕ່ເຮົາຜູ້ດຽວ ອ້າຍເປັນຄົນໄຖໃຫ້ ແລ້ວກໍເຮົາຈ້າງເຂົາຫຼົກ ເຮົາກໍດຳເອງ. ເຈົ້າເຄີຍໄປໄທຢູ່ບໍ່? ເຄີຍໄປແຕ່ ໄປທຳງານໃດ? 14 ປີ. ໂດຍ ເຄີຍໄປແຕ່ນ້ອຍ ແຕ່ວ່າມາຢູ່ບ້ານນີ້ກໍ 10 ປາຍປີແລ້ວ. ໂດຍ ຂໍອະນຸຍາດຖາມເນາະ ພໍ່ຂອງລູກນີ້ເລີກລາກັນໄປແລ້ວ ເຂົາກໍຍັງຕິດຕໍ່ມາຫາລູກເຂົາຢູ່ບໍ່? ຕິດຕໍ່ຜ່ານລູກເອງ ບໍ່ໄດ້ຕິດຕໍ່ຜ່ານເຮົາ. ເພາະວ່າຊື້ໂທລະສັບໃຫ້ລູກຕິດຕໍ່ພໍ່ເພິ່ນໂດຍສະເພາະນະ. ໂອ້ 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 ເຂົາກໍຍັງຮັກຍັງແພງກັນເນາະ. ແມ່ນ ເອົາງ່າຍໆຊະ ພໍ່ຍັງບໍ່ຖິ້ມລູກຫັ້ນນະ ພີ່ນ້ອງເອີຍ. ໂດຍ ອັນນີ້ຄືມັນບໍ່ກ່ຽວກັນແລ້ວກັບເຈົ້າ. ແມ່ນ ຄືເຂົາກໍມີໜ້າທີ່ຄືພໍ່ຂອງລູກຫັ້ນນະ. ໂດຍ ສ່ວນວ່າເຈົ້າ ແມ່ນ ສຳລັບເຂົາມັນກໍຄືຄົນອື່ນເດ້. ແມ່ນ ຫັ້ນນະ ແຕ່ວ່າ ແຕ່ແມ່ຂອງລູກເຂົາຢູ່ ແຕ່ເຈົ້າມັນເປັນຄົນອື່ນແລ້ວ. ເຂົາເຈົ້າກໍບໍ່ໄດ້ຊັບພອດເລື່ອງເງິນເລື່ອງຫຍັງດອກ ເຂົາພາລະກໍຢູ່ນຳເຮົາເບິດ ມີແຕ່ຕິດຕໍ່ຫາລູກຊື່ໆ ເທົ່ານັ້ນເນາະ. ໂດຍ ແມ່ນ ພໍໃຫ້ຮູ້ວ່າເຂົາຍັງເປັນພໍ່ລູກກັນແບບນີ້ນະ. ໂດຍ ພໍ່ເດີນີ້ ພໍ່ຂອງຊຸມເຈົ້າເດີ ແບບຫຍັງປະມານນີ້ຫັ້ນນະ. ແມ່ນ ຖ້າເກີດວ່າຢ້ານວ່າແມ່ມີພໍ່ໃໝ່ແບບນີ້ຫັ້ນນະ. ລູກໆຊິບໍ່ວ່າຫຍັງຕິ ຖ້າເກີດວ່າເຈົ້າມີຄົນໃໝ່ພໍ່ໃໝ່ແນວນີ້ນະ ເຂົາກໍຊິເຫັນດີນຳຢູ່ບໍ່? ກໍບໍ່ໄດ້ວ່າໃດ໋ ລູກກໍຢາກໄດ້ໃດ໋ ແຕ່ວ່າແມ່ຍັງແບບຫາຜູ້ແບບຈິງໃຈບໍ່ໄດ້ ຜູ້ທີ່ແບບຊິມາດູແລເຮົານະ ເຮົາກໍ ໂດຍ ເປັນແມ່ຮ້າງແລ້ວເນາະ. ແມ່ນ ແບບເຄີຍຜ່ານການມີລູກມາແລ້ວ ຖ້າເຮົາຊິເອົາຜົວອີກເທື່ອໜຶ່ງ ກໍຢາກໄດ້ແບບຜູ້ທີ່ແບບຊັບພອດເຮົາໄດ້ ລ້ຽງເຮົາໄດ້ ແລ້ວກໍຊ່ອຍກັນຫາ ຊ່ອຍກັນສ້າງ. ໂດຍ ຊິມີບໍ່ຄົນທີ່ຍອມຮັບເຮົາເນາະ? ແມ່ນ ແບບວ່າແມ່ຮ້າງລູກສອງແນວນີ້ນະ. ແມ່ນ ເຂົາຢ້ານເຂົາລັງກຽດ ຫຼືວ່າເຂົາ ແມ່ນ ຕຳໜິນີ້ນະ. ແມ່ນໆ ກະລອງເປີດໃຈເບິ່ງວ່າຊິມີບໍ່ນະ. ແມ່ນ ມັນກໍຕ້ອງມີແຫຼະພີ່ນ້ອງເອີຍເນາະ. ມັນກໍຕ້ອງມີຫັ້ນແຫຼະ. ຮ້າງມັນກໍບໍ່ຮ້າງຄືກະທໍ້ດອກເຂົາວ່າ ຕ້ອງມີ. ເປັນກຳລັງໃຈໃຫ້ພີ່ນ້ອງເອີຍ. ຕັ້ງແຕ່ເລີກລາກັນໄປນີ້ກະ ເຈົ້າກໍເຄີຍແບບ ມີຄົນເຂົ້າມາຢູ່ບໍ່? ມີຄົນເຂົ້າມາຫຼອກມາຕົວະເຈົ້າຢູ່ບໍ່? ກະຫຼອກຕົວະກະວ່າບໍ່ມີດອກ ກໍມີຢູ່ຄົນລົມ ແຕ່ວ່າມັນກະລົມຫຼິ້ນໆນະ ໂດຍບໍ່ເຖິງຂັ້ນວ່າເຂົາຊິຈິງຈັງກັບເຮົາ. ແມ່ນໆ ແຕ່ກໍເລີຍ ແຕ່ເລີກລາໄປດົນແລ້ວ. ໂດຍ ລົມບໍ່ດົນດອກ. ບໍ່ເຖິງຂັ້ນວ່າຊິມາຕັ້ງຫຼັກປັກຖານກັບເຮົາເນາະ. ເຂົາແບບຊິບໍ່ເຫັນເຮົາເປັນດອກໄມ້ ບໍ່ເຫັນ ຢາກເດັດດົມແລ້ວກໍຊິດົມໄປແນວນັ້ນບໍ? ເພາະມັນບໍ່ມີກິ່ນແລ້ວກໍຊິຖິ້ມໄປແນວນັ້ນບໍ? ບໍ່ແມ່ນເດີພີ່ນ້ອງເດີເນາະ ຢ່າໄປຄິດແນວນັ້ນເດ້. ຢ່າໄປຄິດແນວນັ້ນ ຄົນເຮົາກໍ ມັນກໍມີຫົວຈິດຫົວໃຈຄືກັນຫັ້ນນະ ມີຄວາມຮູ້ສຶກເນາະ ບໍ່ແມ່ນກ້ອນຫີນເດ້. ຖ້າເກີດວ່າໜຸ່ມໆເດີ ສົນອົກສົນໃຈພີ່ນ້ອງເອີຍ ກໍທັກມາເນາະ ຂໍເຟສຂໍລາຍເພິ່ນ ແລ້ວກໍທັກມາຈີບມາຄຸຍກັບເພິ່ນໄດ້. ເຮົາກໍຍິນດີທີ່ຈະເປັນທັງສະພານບຸນສະພານຮັກໃຫ້ພີ່ນ້ອງເອີຍເນາະ. ເຈົ້າຊິຈຳກັດອາຍຸເພິ່ນຮອດຈັກປີນີ້ສາວນ້ອຍ? ໜຸ່ມໂສດນີ້ນະ ຊິທັກມາຄຸຍກັບເຈົ້ານີ້ນະ ທີ່ວ່າລຸ້ນໃຫຍ່ກວ່າເຈົ້າຫັ້ນນະ. 50 60 ລົງມາ ຂໍແຕ່ແບບ ເພາະວ່າ 60 ບ້ານ ຖ້າເປັນບ້ານເພິ່ນຫັ້ນນະ ອໍ ກໍຍັງຈະແຂງແຮງກວ່າບ້ານເຮົາເນາະ. ໂດຍ ເອົາເປັນ 60 ລົງມາເນາະ. ແມ່ນ 60 ລົງມາ. ບໍ່ເກີນ 60 ພີ່ນ້ອງເອີຍເນາະ. ຖ້າຜູ້ໃດຄິດວ່າເຈົ້າຂອງ ໂອ້ຍ ເກີນ 60 ແລ້ວກະ ຫຼືວ່າຢາກໃຫ້ເພິ່ນພິຈາລະນາເບິ່ງກະໄດ້ເນາະ ທັກມາຈິມາຄຸຍເບິ່ງ ເຫັນໜ້າເຫັນຕາກັນ ຈັ່ງມາທຳຄວາມຮູ້ຈັກກັນຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວແຕ່ສອງຄົນນັ້ນແຫຼະ ຊິເວົ້າຊິຄຸຍກັນແນວໃດກໍດີ. ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ໄດ໋ພີ່ນ້ອງເອີຍເນາະ ມັນບໍ່ມີຫຍັງຊິຖາມຕໍ່ອີກແລ້ວຫັ້ນນະເນາະ. ກໍເປັນກຳລັງໃຈໃຫ້ ຂໍໃຫ້ເພິ່ນສົມຮັກສົມຫວັງ ໄດ້ເຈີແຕ່ຄົນທີ່ດີ ແລ້ວກໍຈິງຈັງຈິງໃຈເດີສາວນ້ອຍເດີ. ໂດຍ ຂອບໃຈ. ເຈົ້າຊື່ນ້ອຍນີ້ພໍ່ແມ່ຕັ້ງໃຫ້ບໍ່? ແມ່ນ. ອໍ ລາວຄືຊິບໍ່ຄິດວ່າລູກລາວຊິໂຕໃຫຍ່ປານນີ້ເນາະ ກໍເລີຍຊື່ນ້ອຍພີ່ນ້ອງເອີຍ. ໂອເຄ ຊື່ແທ້ກໍແມ່ນຊື່ດາວ. ດາວນ້ອຍ ດາວໃຫຍ່. ຕອນນັ້ນໂຕຈ່ອຍ. ບໍ່ແມ່ນດາວມະຫາໄລຕິ? ບໍ່. ໂອເຄພີ່ນ້ອງເອີຍເນາະ ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເອີຍ. ຢູ່ດີມີແຮງ ຮັກແພງແບ່ງປັນກັນພີ່ນ້ອງ. ສະບາຍດີສາວນ້ອຍ ສະບາຍດີ. ໂດຍ ສະບາຍດີ.